ຮຽບເບິ່ງພຸ້ນນະ. ນີ້ໂຕະມາຮຽບຮ້ອຍແລ້ວເນາະທຸກຄົນເນາະ ຊຸດໜຶ່ງ ຊຸດສອງ ພຸ້ນ ດຽວໄປຫາອາຈານໜ້ອຍໜຶ່ງເນາະ. ເວລາຝົນຕົກນີ້ເຄິ່ງຫ້ອງແລ້ວແມ່ນບໍ່ໄດ້ຮຽນ ເວລາຝົນຕົກນະ. ທຸກຄົນສະບາຍດີຕອນແລງ. ປ້າໂທ້ ບໍ່ໜ້າເຊື່ອເລີຍ ຮູ້ສຶກວ່າຊີວິດນີ້ຄືແຕ່ເດັກນ້ອຍດຽວ. ຄ່ຳລະ 3 ໂມງແລ້ວທຸກຄົນເອີຍ ບໍ່ໄດ້ຫຍັງຊ້ຳ. ມື້ເຊົ້າໄປຈົກຢາງຊ່ວຍຕົ້ນຕານເນາະ ບໍ່ໄດ້ຖ່າຍຄລິບຖ່າຍຫຍັງດອກ ຮູ້ສຶກວ່າເປັນເມື່ອຍໆ ອອຍໆ ຢູ່. ມື້ນີ້ວ່າຊິຂຶ້ນໄປວຽງອີກກໍມື້ນີ້ນີ້ ແຕ່ວ່າໄປຄ່ຳແດ່ກໍບໍ່ເປັນຫຍັງເນາະ ເພາະວ່າລົດອັນນີ້ມັນຮອດໄວຢູ່. ຊິຂຶ້ນໄປວຽງເລີຍຊະ ອັນນັ້ນກໍບໍ່ໄປດອກ. ຮະ ເຫງົາດອກ 2 ຊົ່ວໂມງໜຶ່ງ. ໂອ້ ລືມຄືນວ່າຕານຕອນນັ້ນ. ບໍ່ໄດ້ລືມ ບາດດຽວອະ. ບາດດຽວ ບໍ່ຕ້ອງອັນນັ້ນ ມັນແດດດີ. ເບິ່ງທຸກຄົນມື້ນີ້ ຮະ ມື້ນີ້ນີ້ມາເຮັດຕັ່ງ ແລ້ວກໍໄປສົ່ງໃຫ້ເພິ່ນອີກສອງຊຸດ ເພາະວ່າຊຸດທີ່ເພິ່ນອັນນັ້ນ ເພິ່ນຈ່າຍເງິນມາແລ້ວກໍທຸກຄົນ. ອັນແບ່ງກັນຮຽບຮ້ອຍລະ ຕົ້ນຕານເອົາໄປຈ່າຍເບິດລະ ຍັງບໍ່ໄດ້ເອົາໂຕະເອົາຕັ່ງໄປສົ່ງເພິ່ນເທື່ອ. ມື້ນີ້ນີ້ເອົາໄປສົ່ງສອງຊຸດເນາະ ເອົາໄປສົ່ງໂຮງຮຽນບ້ານວັງຫຼວງເນາະ. ພໍດີເລີຍ ຕອນນີ້ນີ້ກະວ່າຊິໂທຖາມວ່າໃຫ້ຕົ້ນຕານຂຶ້ນໄປຫັ້ນເດ້. ພໍດີອັນນີ້ລະກະແລ້ວ ໂອ້ ວ່າຊິນອນສວຍນີ້ ດຽວຮີບເອົາຂຶ້ນລະກະຊິນອນພັກຜ່ອນຈັກ 30 ນາທີ ລະກະຊິຂຶ້ນໄປວຽງລະມື້ນີ້. ມື້ອື່ນກະຊິເອົາລົດໄປກະລາແຕ່ເຊົ້າ. ພໍດີວັນຈັນມີວຽກພ້ອມກ່ອນມັນຫັ້ນ ແຕ່ກະໄປຄົນດຽວນີ້ກະບໍ່ຮູ້ຊິໄປໃສແທ້ ກໍໄປວຽງນີ້ກະໄດ້ ນອກຈາກສະວ່າ ຄັນມີບ່ອນອັນໄປແປງ ຮູ້ວ່າໄປແປງລົດແປງລາງ ແປງແປງນີ້ຊີ້ນະ ກະໄຄແດ່. ຮຽບຮ້ອຍ ງາມເລີຍ. ໂອ້ ມາຂາດເພິ່ນ ບໍ່ມາກະໄດ້ ແລ້ວແຕ່ຊິມາກະມາ ເອົາແຕ່ວ່າ ຄັນບໍ່ມາກະອອກແຕ່ທາງຫຼັງ ຄ່ອຍໆເອົາລົງເອົາ ຈັ່ງໃດກະສົ່ງບ່ອນດຽວເດ້. ຮອບໜ້າຈຶ່ງມ້າງ ມີແຕ່ເອົາໜ້າໂຕະຂຶ້ນກ່ອນ ແຕ່ມັນກະຂຶ້ນຍາກລົງຍາກແດ່ ຫຼືວ່າເອົາອອກກ່ອນຫວາ? ອອກແລ້ວນະ ເສຍເວລາ. ຫຶ? ເສຍເວລາ. ເອີ ອອກກະໄປເອົາກະແຈກ່ອນ. ບໍ່ ບໍ່ ບໍ່ອອກກະໄປ. ອອກກະບໍ່ອອກ. ໂອ້ ຄືເປັນເມື່ອຍໆແທ້ວ່າມື້ນີ້ ຄືເປັນໄຂ້ເປັນຫວັດນີ້ນະ. ມັນເຢັນໂພດເນາະ. ອ້າຍຮູ້ສຶກວ່າເປັນເມື່ອຍໆ ເປັນໄຂ້ເດ້ໂຫ. ແຕ່ມື້ຄືນນີ້ກະກິນຢາລະ ກິນຢາກັນໄວ້ ແຕ່ວ່າຊີ້ແຫຼະ ຄັນຮູ້ສຶກວ່າ ຄັນກິນຢາເທົ່າໃດລະ ຮູ້ສຶກວ່າເມື່ອຍໆ ເປັນນຳເມົາຢາ ຫຼືຈັ່ງໃດ. ອັນນີ້ເຮັດແລ້ວ ແລ້ວກະຊິໄປສົ່ງເພິ່ນເນາະ. ອັນນີ້ກະໄປແບບເຊີໄພຄືກັນ ເກັບບັນຍາກາດໃຫ້ທຸກຄົນເບິ່ງໜ້ອຍໜຶ່ງ. ດຽວໂຕຊິໄດ້ໄປເດີນທາງໄປເໜືອຄົນດຽວທຸກຄົນເອີຍ. ກະບໍ່ແມ່ນຄົນດຽວດອກ ໄປນຳພາແມ່ຕູ້ເນີຍເພິ່ນມາຈາກຝຣັ່ງເນາະ ໄປບ້ານເພິ່ນວ່າຊັ້ນຊະ ໄປບ້ານມອນເນາະ ຢູ່ແຖວຊາຍແດນຝັ່ງໄທພຸ້ນນະ ໄກເດ້ ໄປໄຊຍະບູລີພຸ້ນກະເປັນການເດີນທາງໄກ ແຕ່ວ່າເອົາລົດໃຫຍ່ໄປກະໄຄແດ່ເນາະ ບໍ່ໄດ້ຂີ່ລົດຈັກແລ້ວເນາະ ຂີ່ລົດຈັກຍາມໜາວນີ້ ບອກເລີຍ ແອງແມງ ໜາວ. ແຕ່ວ່າກະເຄີຍໄປຢູ່ ເຄີຍໄປກັບອູ່ຢູ່ໃນຍາມໜາວ ແຕ່ກະລຳບາກເນາະທຸກຄົນເນາະ. ຕອນນີ້ກະຮູ້ສຶກວ່າຍັງ ມັນເປັນມະຍອງມະແຍງແນວໃດຮູ້ເນາະ ແຕ່ກະເຮົາກະໄດ້ເຮັດແລ້ວກະເລີຍແບບເອົາໄປສົ່ງກ່ອນມື້ນີ້ ເຫັນບໍ່ ເວລາສີດອອກມາແລ້ວງາມ ງາມທຸກຄົນເດ້ ງາມອີ່ຫຼີກໍ ເຫຼືອໂຕນັ້ນທຸກຄົນ ໂຕນີ້ແກະໄວ້ຕັ້ງແຕ່ກ່ອນອອກໄປວຽງລະ ກະໄຄແນ່ເນາະ. ອັນນີ້ກະໄດ້ອີກຊຸດໜຶ່ງ ໄດ້ໜ້າໂຕະແລ້ວສອງໜ້າແມ່ນບໍ່? ເອີ ໄດ້ໜ້າໂຕະສອງໜ້າ ເອົ້າ ສອງອັນນີ້ເດ້ເນາະ ໜ້າໂຕະສອງໜ້າ ຕັ່ງຍັງບໍ່ພໍເນາະ. ຂັນກະຄົບລະ ຂັນກະຄົບ ຂັນກະຄົບແລ້ວ ນີ້ກຽມ ມື້ອື່ນ ມື້ນັ້ນແລ້ວວຽກກັນຊິອອກມາຖືເຂົ້າວຽກ ກຽມຮັບຊັບເນາະ. ຢ່າຊິຂາຍ ມັນຊິຈ່າຍເງິນທ່າເດີ ນານມາຫຼາຍ. ມື້ນີ້ຕັ້ງໃຈວ່າຊິນອນພັກຜ່ອນກ່ອນ ແລ້ວຈຶ່ງຊິອອກໄປວຽງ ຄືໄປມາ ໂອ້ຍ ຢ່າແຫຼະ ໄປສົ່ງຕັ່ງກ່ອນບາດໜຶ່ງ ໃຫ້ວຽກແລ້ວແລ້ວໄປ. ເອົາຕັ່ງຂຶ້ນກ່ອນເນາະ. ໂຕະ ແມ່ນອໍ. ເອົາໂຕະວາງໃສ່ ແຕ່ຂັນເອົາໄວ້ທາງທ້າຍ ຂັນເອົາໄວ້ປິດທ້າຍ ເວລາເອົາລົງ ເອົາລົງກ່ອນໝູ່ເດ້ຂັນ ແມ່ນບໍ່? ໜ້າໂຕະນີ້ເອົາໄວ້ ເອົາຂຶ້ນກ່ອນໝູ່ເນາະ ເອົາໜ້າໂຕະ ແລ້ວກໍເອົາຕັ່ງຂຶ້ນ. ໄດ້ໃຊ້ດີຂະໜາດລົດນີ້ກໍໄດ້ ວ່າແຕ່ບໍ່ໄດ້ໃຊ້ ໄດ້ໃຊ້ດຸແທ້ວ່າ. ໝໍ້ໄຟກໍໝໍ້ເກົ່າ ກໍຍັງໃຊ້ໄດ້ປົກກະຕິເນາະ ບໍ່ໄດ້ເອົາໝໍ້ອັນນັ້ນ ບໍ່ໄດ້ເອົາອັນສາບໄປສົ່ງເຂົາຊາວປີປານນີ້. ຫື? ຫຍັງ? ໄປ ກຽມ ພ້ອມ ຖອຍຫຼັງອອກເລີຍ ຖອຍຫຼັງອອກກໍໄດ້. ບັດໄດ້ບໍ່ຢູ່ຊິປີ້ນນຳໃຜບັດນີ້? ປີ້ນນຳມີນາຫວາ? ດຽວເຮົາໄປສົ່ງໃຫ້ມັນແລ້ວໆໄປຊະ. ມື້ນີ້ບໍ່ແມ່ນຫຍັງດອກ ຢາກກັນນາ ອັນໂຕຍໄປແລ້ວຊິຍາກຂົນສົ່ງນຳເນາະ. ກໍເຄີຍໄປສົ່ງຢູ່ ແຕ່ໃຫ້ຄົນອື່ນມາຊ່ວຍເນາະ. ເນາະຄົນ ເຈັບຄໍແຫດຄໍເດ້. ປົກກະຕິ. ບໍ່ໄດ້ ລາວກໍໄປສັ່ງມັນມາຊິຈັກໂລ ຮອດບໍ່ 30 ໂລ. ເຮົາວ່າ 20 ປາຍໂລ ເຮົາວ່າ 20 ປາຍຢູ່ ຍັງປະມານນີ້ແຫຼະ. ເຮົາວ່າຊິຮອດ 30 ນີ້ ໂຕອັນນະ ເພາະເຂົ້າ ເພາະເຂົ້າຫັ້ນ. ແຕ່ວ່າຂັ້ນຕອນຕັນນີ້ເກືອບ 50 ໂລໝົດແລ້ວ. ເກືອບປູນເກືອບໝົດເປັນເປົາຫັ້ນນະ. ຂັ້ນຕອນຕັນຫັ້ນນະ ໄປສັ່ງໜ້າຈະປະມານ 50 ໂລນີ້ແຫຼະ. ປູນເປົາໜຶ່ງໝົດເລີຍ. ດຽວຈອດເບິ່ງ. ໂອ້ ຄັກເດ້ໂຕນີ້ເນາະ ຄັກເດ້ພວກກັນນາ. ລຽວເບິ່ງພຸ້ນນະ. ເພິ່ນຊື້ຄັກຢູ່ ເພິ່ນຊື້. ຄັນວ່າຄົນກໍໜາໆ ຕຽວປຸກຫັ້ນແຫຼະຫັ້ນນະ. ເພິ່ນວ່າກຸກກິກວ່າ ສຽງ. ມາຕິ ເອົາມາຕິສີຕິ. ຕຸສີລາວບໍ່ມາເດ້ ຕຸສີລາວເຝົ້າເຮືອນເດ້ ຕຸສີນະ. ຍ້ອນຂຶ້ນຫວາ? ຳບອກວ່າໃຫ້ຊື້ແນວຍູ້ຫັ້ນ. ບໍ່ໄດ້ນະທຸກຄົນ ສີມັນຊິທະເລີນອີ່ຫຼີ ແລ້ວກະຊິຊາກຸຍົກອີກໄດ໋. ຈັກຊິມີຂຸມ ຈັກຊິມີຄາ. ແມ່ນ. ເຮັດແນວນີ້ນະງ່າຍສຸດລະ. ມັນກະສະບາຍຢູ່ແນວນັ້ນ ແຕ່ວ່າມັນສ່ຽງຫຼາຍອັນວ່າແທ້ ເທື່ອກະຕົກ ເທື່ອຍູ້ໄປແລ້ວໂງ່ຍທາງໜ້າຊີ້ເດ ເອົາ ຍູ້ໄປແລ້ວກະລຶບຊີ້ນະເນາະ ທາງໜ້າໂງ່ຍລົງ ວາຍແຕກຊ້ຳ. ເຮັດແບບນີ້ດີກວ່າທຸກຄົນ ຍົກໄວກວ່າອີກຢ່າງ. ປໍ ຍົກຈົນຊິແລ້ວ ຫັກໃສ່ຖົງມືນີ້ນະ ຍົກຈົນແລ້ວ ຫັກໃສ່ຖົງມື. ໄມ້ບໍ່ດີບໍ່ໄດ້ແປງຄັບ ອັນນີ້ໝ່ອງກົດໄດ້ຊື່ນະ. ແທ້ກໍບາງເທື່ອລາວ ໄອ້ມື້ເຊົ້ານີ້ກໍບໍ່ໄດ້ຄືກັນ ໄດ້ກົດປຸ່ມດຳໆຫັ້ນລະໄດ້. ພວກເຂົາຮູ້ ພວກເຂົາຈະຮູ້ລະບົບມັນເດ້ ເລືອກກົດຫັ້ນກົດນີ້ມັນໄດ້ຊີ້ນະ. ຂັ້ນ 50 ໂລໄດ້ຫັ້ນນະ. ໄດ້ໄປຮັບປະກັນ ແຕ່ຄ່າໝາຍເລກເຄເພິ່ນ ມັນຈັບໂຍນສະລົງແມ່ນເນາະ. ປະກັນຈັກມື້? ຮັບປະກັນສຸດສາຍຕາ ສົ່ງແລ້ວລະມານີ້ແລ້ວວັບ. ໂອ້ຍ ຈັກເດືອນນີ້ຍັງອັນຕະລາຍ ປະກັນຈັກມື້? ອູ້ຊີ ຄືໄປສົ່ງສວຍແທ້ວະ. ສົ່ງໂລດ. ບໍ່ຄືບໍ່ເຮົາວ່ານະ. ເນາະ ໂອ້ ຜິດທີ່ເນາະ. ເອີ ຜິດທີ່ເລີຍກໍ ປົກກະຕິ 5 ໂມງເດ້ ໂມງເຮົາອອກການນະ. ຫຼາຍວຽກນີ້ມື້ນີ້ ຫຼາຍວຽກບໍ່ໄດ້ວ່າສົ່ງໄວປານນີ້ ໝາຍຄວາມວ່າສົ່ງໄວເດ້ ເຂົ້າໃຈວ່າປົກກະຕິໂມງເຮົາອອກການ 5 ໂມງ. ເພາະວ່າໄອ້ດຽວ ຟາດໄປ ບໍ່ມີໃຜຢູ່ເນາະ ມື້ນີ້ພັກຊີ້ເນາະ. ຟາດໄປ ໂອ້ຍ ແມ່ນ ເອີ ອັນນີ້ນະ ມັນບໍ່ເຂົ້ານະ ອັນນີ້ມັນຄາ ອັນນີ້ນະ ງັດອອກບໍ່? ຕັດລັອດຫັ້ນອອກກ່ອນ. ບໍ່ ມັນໜ້າສັບແລ້ວກໍໄດ້ນະ ເອົາງັດອອກ ສັບມັນລົດເອົາເລີຍ ສີ່ຈຸດແລ້ວ ຍູ້ໜ້ອຍດຽວໜຶ່ງ ມາ. ບໍ່ໄດ້ ຕົ້ນຕານເອົາຊັ້ນວາງເຄື່ອງມາສົ່ງເຂົາເຈົ້າເນາະ ເຂົາເຈົ້າສັ່ງ ນີ້ ທີ່ເຮົາສັ່ງມາແຕ່ຈີນເອົາມາຂາຍໃຫ້ເຂົາເຈົ້າ ເປັນຊັ້ນວາງໝີ່ເນາະ ງາມກໍ 495 ຮ້ານເອື້ອຍຕອກແອັກເນາະ ເອື້ອຍແອັກມານີ້. ຕອນນີ້ກະກຽມເນາະ ຕອນນີ້ຂີ່ລົດອອກມາແລ້ວ ເອົາເຄື່ອງເອົາຫຍັງ ເອົາໂຕະເອົາຕັ່ງມາລຽບຮ້ອຍແລ້ວເນາະ ກະຊິໄປສົ່ງໃຫ້ຄູອາຈານຢູ່ໂຮງຮຽນ. ໄປສົ່ງແລ້ວ ແລ້ວຕົ້ນກະຊິໄປນອນບັນທົມຄັກໆມື້ນີ້ ເມື່ອຍທຸກຄົນເລີຍ ແຕ່ກະຕ້ອງໄດ້ຖ່າຍຄລິບເນາະ ເພາະວ່ານະ ໄດ້ລົງຕອນແລງ ແລ້ວກະເບິ່ງບາງທີນອນຕື່ນ ຄັນຕື່ນໄວນີ້ກະ ແຕ່ກະຄືຊິເປັນໄປບໍ່ໄດ້ດອກ ດຽວນີ້ມັນແຮ່ງຄ່ຳໄວຄືຫຍັງເນາະ ຍາມໜາວ ຄ່ຳໄວໄວ. ອັນນີ້ຕົວະລະບໍ່? ວ່າຖ້າເບິ່ງແຂງແຮງລະຊິສັ່ງນຳໃໝ່. ໂອ້ ແຂງແຮງແທ້. ຮັບປະກັນໂລດ ຖ້າວ່າຄັນຢອງເບຍຢອງບໍ່ໄດ້ດອກ ຄັນຢອງເບຍກັນເປັນຫຼັງ ຢອງເຄື່ອງສະບາຍ. ແມ່ນລະວະ? ໂອ້ ດີ. ມັນ 400,000 ນັ້ນນະ 455,000 ຕົວຫັ້ນ 445,000 ຕົວ. ໄປ ດຽວໄປສົ່ງໂຕະສົ່ງຕັ່ງກ່ອນ. ໂຮງຮຽນນີ້ມີສອງອັນເນາະ. ແມ່ນ ອັນນີ້ໂຮງຮຽນວັງຫຼວງ ບ້ານວັງຫຼວງ ໂຕນີ້ໂຮງຮຽນປະຖົມ ອັນນີ້ໂຮງຮຽນມັດທະຍົມ. ໂອ້ ສະແດງວ່າໂຮງຮຽນນີ້ບໍ່ໄດ້ຕົວຊັ້ນເນາະ. ບໍ່ໄດ້ ໂຮງຮຽນນີ້ບໍ່ໄດ້ ແຕ່ມັນໂຮງຮຽນ ໂອ້ ໂຮງຮຽນກໍຕິດກັນນີ້ແຫຼະ ໂຮງຮຽນປະຖົມ ຄ່ອຍໆ ດຽວນີ້ເຂົານີ້ຄ່ອຍໆ ຄິດວ່າເປັນໂຮງຮຽນດຽວກັນຊະດອກ ຄົນລະອັນນີ້ທຸກຄົນເດ້. ຄ່ອຍພະຍາຍາມຄ່ອຍ. ເອົ້າ ຄືບໍ່ມີຄົນຕັນ? ບໍ່ມີ ເອີ ມີ ເພິ່ນປິດໂຮງຮຽນເດ້. ອ້າວ ເວົ້າຂອງ ອ້າວ ທາງໄອແດວເບິ່ງດູ ປິດບາດ ໃຫ້ໂຮງຮຽນປະຖົມແລ້ວກໍແລ້ວຕົວະ ກັບໂຮງຮຽນວັງຫຼວງຄືກັນ. ແລ້ວອາຈານຫຼຽວຢູ່ນີ້ກໍ? ຮະ? ໃຫ້ອາຈານຫຼຽວຢູ່ນີ້ກໍ? ມີເບີລາວບໍ່? ບໍ່ມີເດ້ ໂທລະສັບເດ້ ບໍ່ໄດ້ມາ. ດຽວໂທຫາອູ້ ໃຫ້ອູ້ໂທຫາອາຈານຫຼຽວ. ເອີ ເອົາ ເອົາເບິ່ງ. ບໍ່ໄດ້ຄ່ຳດອກ ແຕ່ວ່າເຂົາເຈົ້າປິດມື້ນີ້. ບໍ່ຮູ້ວ່າ ມີກາງເຕັນກາງຫຍັງ ເຮົາບໍ່ຮູ້ວ່າມີງານ. ບໍ່ຮູ້ວ່າວັນສຸກ ບໍ່ຮູ້ວ່າວັນສຸກຊິພັກຊັ້ນ. ໂອ້ ເໝັນຂີ້ຢາງເດີບັດນີ້ເດີ. ນອນຖ້າທຸກຄົນ ນອນຖ້າອາຈານມາ. ໂທລະສັບບໍ່ໄດ້ມາ. ເອີ ນອນກ່ອນເດີ. ໂອ້ ນາຍຄູຄືວ່າຜູ້ໃດກະຜູ້ຊຶມແທ້ວະ. ອັນອາຈານແລ້ວວ່າຊິໄປຫາງົບມາ ບໍ່ມາອອກຈັກເທື່ອວະ ເປັນຈັ່ງໃດ? ງົບຊື້ໂຕະນີ້. ຮະ? ເຫັນລາວວ່າມື້ໜ້າຊິໄປເບິ່ງໂຕະຫີນນຳເດີ ມິດຈີລີ. ຮະ? ຫວາ? ບໍ່ເປັນຫຍັງ ບໍ່ເປັນຫຍັງ ຢາກໄດ້ຊື້ໃໝ່ອີກ. ອັນນີ້ເຂົາເຈົ້າຊື້ໃຫ້. ອັນນີ້ FC. ແມ່ນ FC ເພິ່ນຊື້ໃຫ້ ເພິ່ນຊື້ໃຫ້ໂຮງຮຽນຄອນວັດ ໂຮງຮຽນອັນນະ ຫຍັງເກາະ ພູປະມັນ ປະມານ ແລ້ວກໍວ່າ ທຳອິດນີ້ ທຳອິດຄິດວ່າອາຈານແລ້ວຢູ່ອັນ ບໍ່ FC ອາເມລິກາ. ຄັນໄດ້ລະຊື້ເພີ່ມ. ຈະຢູ່ໂຮງຮຽນນີ້ແຕ່ດົນພຸ້ນຫວາ? ເອົ້າ ແລ້ວກ່ອນໜ້ານີ້ເດຊັ້ນ? ບໍ່ມີຜູ້ມາເດຊັ້ນນະ ເອີ້ນລາວມາ. ໂຮງຮຽນຄືໝອງເດຊັ້ນ ເປັນຫຍັງ? ໄທບ້ານເຮົາ ໄທບ້ານມ່ວງຫັ້ນບໍ່ມາຈັກຄົນມື້ວານນີ້. ມາຫຍັງ? ເອົ້າ ມາຕີຊິງຂັນເນາະ. ຕີຊິງຂັນ ເຂົາເຮັດບັດເຊີນໃຫ້ໃນບ້ານຢູ່ມື້ວານ. ໃນບ້ານບໍ່ແຈ້ງຕິ. ໃຜຊິໄປຮູ້ເນາະ. ບ້ານບໍ່ແຈ້ງຕິບໍ? ຮູ້ກໍບໍ່ໄດ້ຢູ່ມື້ວານ ໄປວຽງ ກັບມາຮອດເຮືອນກໍ 11 ໂມງກາງຄືນລະ. ເອົາສີຫຍັງລົງ? ສີໃດກໍໄດ້ນະ. ສີຟ້າຊະເນາະ ລົງເນາະ. ສີຟ້າ. ຫົກຊຸດສຸດທ້າຍ. ນີ້ກໍຫາງົບກັນແລ້ວ ໂອ້ ພໍດີ. ເຮີ້ຍ ເບຍແກ້ວນັ້ນນະ ມາແຍ່ງສູ່ນ້ອງກິນດູ. ເກີດແກ້ວດຽວເລີຍ. ເອີ ມາແຍ່ງໃຫ້ຕົ້ນຕານກັບແຍ່ງໃຫ້ພໍ່ອອໂຕ້ກິນຊະ. ຖາມເປີດໄວຟາຍ ຄູໂທຖາມ. ເອີ ຄູໂທບໍ່ເປີດ ໂທຫາ. ພໍດີ ໂຕະຕັ້ງນີ້. ເພາະວ່າໄປວຽງມື້ວານ ໄປວຽງອີກ. ຫຼາຍວຽກຫຼາຍງານ ແລ້ວວຽກນີ້ຕໍ່ວຽກໜ້າ. ຫາຖືກເລກ ບໍ່ໄດ້ຂາຍແລ້ວໂຕະຫີນ. ລ້ານສາມ ລ້ານສາມຫ້າສິບ. ພໍດີ. ຄືມາໝົດວົງເດ້ຊະ ຄືມາໝົດວົງແທ້. ໄປພ້ອມກັນ ມານຳກັນ ໄປນຳກັນ. ແລ້ວບໍ່ມາເນາະ. ເຮີ້ຍ ພາກັນໜີເມືອ ເບຍຢູ່ຫັ້ນ ຄືນມາກໍໜີ. ເອີ ມາແລ້ວ. ໂອ້ຍ ສີຟ້າມັນຊິລຸກ ຂອງ FC ວ່າອ້າຍ ອັນນີ້ນະ ເສື້ອສີແດງກ່ອນ. ບໍ່ເປັນຫຍັງ ຄັນຕຸ້ນກໍຕຸ້ນໄປຕຸ້ນມາກໍໄດ້. ໄປ ນີ້ຕຸ້ນໄປນີ້. ຂອບໃຈຫຼາຍໆຊັ້ນນະ. ເຂົາກໍໄດ້ FC ນຳເພິ່ນ. ຄິດດູ ຂອບໃຈ. ຄິດດູພຸ້ນນະ ລົງພຸ້ນນະ. ເອີ ໂທຫາຊຸມເຮົາ ຊຸມເຮົານີ້ ເອົາ ຕູ້ໄປ ເອົາທີ່ດຽວ ເອົານີ້ໄປແລ້ວຈຶ່ງກັບມາທີ່ວ່າ ຕູ້ໄປ ຕູ້ໄປ. ສະຫຼາດເນາະ ສະຫຼາດຕາຍວ່າ. ອັນຈັບນີ້ເດ້ ດຽວເອົາສີແດງໄປລົງກ່ອນເດີ ຫາໂຕະຈຶ່ງເອົາມາ. ໄປໆ ລົງກົກມ່ວງພຸ້ນເລີຍ. ຮອດໄດ້ອັນນີ້ນະ ຮອດນັ້ນຫວາ? ເອົາໄວ້ຕໍ່ໜ້າຫ້ອງການພຸ້ນ. ພໍ ພໍ ພໍ. ເອົາລົງນີ້ແຫຼະ ແຖວນີ້ມັນຮົ່ມ ດຽວຕອນສວຍເດັກນ້ອຍເຂົາມັກຈະມາຫຼິ້ນຢູ່ນີ້ ເອົາລົງແຖວນີ້ເລີຍ. ນີ້ເນາະ ງົບໂຮງຮຽນເອງວ່າຕອນນັ້ນ ວ່າຊິເອົາມາລົງແລກໆນະ. ອໍ ເພິ່ນວ່າຊິສ້າງອີກສອງຈຸດ ເພາະວ່າເຮົາຊິໄດ້ຢູ່ປະມານສອງຈຸດ. ເພິ່ນສັ່ງໃຫ້ດົນແລ້ວ ຫາກໍມີເວລາມາ. ອັນນີ້ເປັນຂອງ FC ກ່ອນ. ຂອງ FC ກ່ອນ. ດຽວຊິສັ່ງນຳຂອງນ້ອງຕິບໍ? ແມ່ນຢູ່. ໂອ້ ຕີບຸນກໍຕີຢູ່ນີ້ແມ່ນບໍ່? ຕີຢູ່ນີ້ລະ ມາຊິງຂັນເຈົ້າເມືອງມື້ວານນີ້ນະ. ເຫັນໃນບ້ານໂປ່ງເພິ່ນກໍມາ ນາງຈັນກໍມາມື້ວານນີ້ນະ. ຮະ? ຍັງ ດຽວລະລົງເບິ່ງ. ປະຊາຊົນກໍບໍ່ແມ່ນອີກ. ມື້ວານນີ້ບັນດາຫ້ອງການເພິ່ນມາຫຼາຍກວ່າບັນດາບ້ານນະ ບໍ່ມາມື້ວານນີ້ນະ. ຕົວໃຫຍ່ຢູ່ເດ້ເນາະ. ຊິງຂັນເຈົ້າເມືອງເນາະ ທຸກໆປີເພິ່ນຈັດໄດ໋ ໂຮງຮຽນເຮົານະ ທຸກປີເພິ່ນຈັດ. ປີນີ້ໂຮງຮຽນເຮົາມີທີມຍິງ. ທີມມັນໄທບ້ານເຂົາແຂ່ງຂັນນຳກັນເຫລອ? ມີ ເພິ່ນເອົາໝົດເມືອງນະ ເອົາບັນດາຫ້ອງການ ແລ້ວກໍບັນດາບ້ານ ມີນາຍບ້ານ ມີ ປກສ ປກສ ນີ້ມານຳກັນລະເນາະ. ແຕ່ວ່າບ້ານໂນນ ບ້ານໂພນມ່ວງເຮົາບໍ່ເຫັນເດ້ມື້ວານ. ເຫັນແຕ່ນາຍບ້ານເພິ່ນມາມື້ວານນີ້ນະ. ເອົາເບຍແກ້ວນັ້ນມາເຢັນລ້າງກ່ອນ. ໂອ້ ແລ້ວ ໄຂ່ຕູ້ ຍິງ ຍິງເບຍ ຢ່າເຖາະ ແລ້ວ ເອົາເລີຍ ເອົາເລີຍ ແລ້ວວະ ພໍໂຕເອີຍ ບໍ່ມີກະແຈ ແລ້ວ ໄປຍັງຊິໄປວຽກຕໍ່ເລີຍ ບໍ່ມີກະແຈ ໄຂຫ້ອງເບຍຊ້ຳ. ໂອ້ ເພິ່ນລະບໍ່ເນາະ ຢາກກິນຢູ່ພຸ້ນເດ້. ແລ້ວວະ ລືມເອົານຳອາລຸນມາ ເຊັນລະບໍ່ ຍັງບໍ່ເອົາ ອາທິດໜ້າອາລຸນກໍບໍ່ມາໂຮງຮຽນແລ້ວ ເອີຍ. ມຶງເບິ່ງທ່າຜູ້ຊາຍ ຕີລັງກາ ຕີລັງກາ ຕີລັງກາໄດ້ ຮ້ອນນະ. ມື້ແລງອອກເລກເດີ ບໍ່ມາ. ໂອ້ ເລກອັນ ໄປຂໍຢູ່ຫັ້ນນະ ໄປຂໍນຳຄຳດີໄວ້. ວ່າ ລອງບໍ່? ເອົາມາແຕ່ສວຍ ເອົາມາແຕ່ສວຍ ກໍໄດ້ນັ່ງກິນເບຍ ບໍ່ແລ້ວຕິ ແລ້ວພວກມາປັບເລີຍກ່ອນນີ້. ບໍ່ ຍັງບໍ່ໄດ້ຫາສີ ສີຍັງບໍ່ແຫ້ງ ສີແຕ່ກ່ອນມັນເບິດຫັ້ນນະ. ແຫ້ງແລ້ວ ແລ້ວອະ ແລ້ວອະ. ພື້ນມັນກໍປຽກ ໄດ້ແລ້ວນີ້. ອ່ະ ນັ່ງໂອເຄຢູ່ເນາະ. ນັ່ງ ນັ່ງ ນັ່ງ. ບໍ່ມີແບບນັ່ງຂຽນໜັງສື ບໍ່ມີເລີຍ. ມີແຕ່ນັ່ງກິນເບຍ. ອັນນີ້ກໍເບຍມາເຢັນ ເບຍມາເຢັນຢູ່. ບໍ່ແມ່ນລະຕິ ບໍ່ມີໂຕະນັ່ງກິນເບຍ. ບໍ່ ແຕ່ງບໍ່ສອນເດ້ ບໍ່ໄດ້ອາລົມແລ້ວວ່າແຕ່ງຢູ່ນອກເນາະ ແຕ່ງຢູ່ໃນກໍບໍ່ໄດ້ອາລົມ ແມ່ນບໍ່? ຊິລົມອາລົມຫ່າເລີຍ ປາຍເບຍຢູ່ພຸ້ນລະແນມເບິ່ງແຕ່ພຸ້ນ. ໄປ ດຽວເອົາໜ້າໂຕະໄປໄວ້ທາງນັ້ນກ່ອນ ໂຕະນີ້. ນີ້ໂຕະມາຮຽບຮ້ອຍແລ້ວເນາະທຸກຄົນເນາະ ຊຸດໜຶ່ງ ຊຸດສອງຢູ່ພຸ້ນ ດຽວໄປຫາອາຈານໜ້ອຍໜຶ່ງເນາະ. ພໍດີຂໍຂອບໃຈພໍ່ ເພິ່ນໃຊ້ຊື່ ເອົາຄຳສິງ ບຸນທະປັນຍາເນາະ. ພໍ່ ເພິ່ນໜ້າຈະຊື່ໂທນີ້ບໍ ໂທນີ້ ບຸນທະປັນຍາ. ໂຖ ຈັກນັ່ງຈັກນອນຄັກແທ້ບາດນີ້. ອາຈານກະມີແຕ່ຄົນຢູ່ດ້ານໂພນມ່ວງເລີຍທຸກຄົນ ບ້ານໂພນມ່ວງ. ໂຖ ອອກແບບມາຜິດຕົວນີ້ ນອນກະໄດ້ເນາະ. ຮະ? ສີເຮົານີ້ແຫຼະ. ເພິ່ນໃຫ້ເພິ່ນຊື່ໃສ່ອັນນ່າ ເອົາຄຳສິງ ບຸນທະປັນຍາ. ໂອ້ ແຕ່ເພິ່ນໜ້າຈະຊື່ໂທນີ້. ຂອບໃຈເດີ ເອົາຄຳສິງ ບຸນທະປັນຍາ ບຸນທະປັນຍາເນາະ ຫຼືວ່າເອົາໂທນີ້ ຂອບໃຈຫຼາຍໆ ທີ່ວ່າອຸປະຖຳໂຕະຫີນສອງຊຸດໃຫ້ໂຮງຮຽນ ມ.ຕົ້ນ ວັງຫຼວງ ຂອບໃຈຫຼາຍໆເດີ ໃຫ້ບຸນຄ້ຳນຳສູ່ ຢູ່ດີມີແຮງ ຊື້ໄດ້ຂາຍໝານ ໃຫ້ລ່ຳໃຫ້ລວຍເດີ ຂອບໃຈຫຼາຍໆ. ຮຽບຮ້ອຍເນາະ ສົບຈັດສົ່ງສອງຊຸດ ທັງໝົດຫົກຊຸດເພິ່ນເຮັດ. ໂອ້ ຂອບໃຈຫຼາຍໆ ຂອບໃຈຫຼາຍໆ. ໂຮງຮຽນນີ້ກະຫຼາຍບ່ອນເນາະ. ທີ່ຈິງບໍ່ຮູ້ວ່າ ຄິດວ່າໂຮງຮຽນສອງອັນນີ້ແບບ ຄິດວ່າເປັນໂຮງຮຽນຢູ່ຫັ້ນເດ້. ອັນນີ້ສອງໂຮງຮຽນເນາະ ຕິດກັນເລີຍເນາະ. ອັນນີ້ຍັງເປັນກິ່ງ ມ.ຕົ້ນ ຂອງເພິ່ນ ແຕ່ວ່າ ມ.ຕົ້ນ ໂຮງຮຽນເຮົາຫຼັງນີ້ລະແມ່ນໂຮງຮຽນທີ່ວ່າເປັນບ່ອນນອນຂອງພູເບ້ຍ. ເບິ່ງໂຮງຮຽນມັນຍັງປະຖົມປະຖານນະ ເພາະວ່າພູເບ້ຍເຂົາໜີໝົດລະ ບາດນີ້ຫຼັງຄາຫ້ອງຮຽນແຕ່ລະຫ້ອງຫັ້ນແຫຼະ ມັນໂຍດເບິດເລີຍດຽວນີ້ນະ. ແລ້ວອັນສອນໜັງສືກໍຈະມີບັນຫາຫຼາຍຢ່າງ ເພາະວ່າມັນມີເສົາກາງເຄິ່ງນີ້ ມັນບໍ່ຄືຫ້ອງຮຽນທຳມະດາເດ້. ມັນບັງເນາະ. ມັນບັງ ເດັກນ້ອຍ ເວລາເຮົາສອນໜັງສືນີ້ກໍໄດ້ອະທິບາຍຂ້າງນີ້ລະ ອະທິບາຍຂ້າງນີ້ທີ່ໃດ ມັນບັງເສົາເດ້. ໂຮງຮຽນນີ້ມີດົນເຫຼືອຢູ່ບໍ່ນີ້? ປະມານຕັ້ງແຕ່ປີໃດ? 4 ປີ. ວ່າຢູ່ນະ ມັນ ໄປເບິ່ງ ເພາະມັນບໍ່ຄືໂຮງຮຽນຫັ້ນນະ. ແມ່ນ ເພາະວ່າມັນເປັນຫ້ອງແຖວ. ດັດແປງວ່າຊັ້ນຊະ ມັນເປັນບ່ອນພັກແຕ່ກີ້. ເບິ່ງແຕ່ລະຫ້ອງ ເປັນບ່ອນພັກຂອງອັນພູເບ້ຍ. ອັນນັ້ນຢູ່ໄດ້ທຶນມາສະໜັບສະໜູນເດ້. ແມ່ນບໍ່? ພັດລົມກໍບໍ່ມີ ພັດລົມກໍບໍ່ມີ ເພິ່ນວ່າ. ອັນນີ້ນີ້ເປັນຫ້ອງພັກເນາະ ແຕ່ກີ້ນີ້ບໍ່ແມ່ນໂຮງຮຽນ ເພິ່ນເອົາມາຂັ້ນຫ້ອງເອົາ. ໂຕກໍຫາກໍເຄີຍເຫັນນີ້ແຫຼະ ໂຕບໍ່ຄິດວ່າຊິເປັນໂຮງຮຽນຊ້ຳ. ອັນນີ້ກໍຫ້ອງຮຽນຫວານີ້ ເອົາໃສ່ກະດານ ບໍ່ແມ່ນຕິອັນນີ້? ອັນນີ້ບໍ່ແມ່ນຫ້ອງຮຽນຕິ? ຫ້ອງຮຽນເກົ່າຕິ? ມັນເປັນຫ້ອງແຖວເກົ່າຂອງພູເບ້ຍ. ເອົາລະ ຫ້ອງທີ່ສອນຢູ່ໃສ? ເອົາລະກະດານເດ? ອໍ ກໍຍັງວ່າກະດານຄືບໍ່ເຫັນ. ໂອ້ ເບິ່ງນີ້ ມັນມີເສົາກາງເຄິ່ງນີ້ ມັນເປັນອຸປະສັກໃຫ້ເດັກນ້ອຍເວລາຮຽນເດ້. ເວລາຮຽນນີ້ມັນຈະ ເຫັນບໍ່ ໂຕະອັນນີ້ ຫຼີກຂ້າງນັ້ນທາງນີ້ ແລ້ວເວລາ ອັນນີ້ມັນກະດານ ເປັນອຸປະສັກແທ້. ເດ້ວ່າທາງແຈນັ້ນ ເຮົາຂຽນອັນກະດານແຈນັ້ນ ທາງນີ້ບໍ່ເຫັນ ໃຫ້ຂຽນທາງນີ້ກໍແຈ ເດັກນ້ອຍແຈນັ້ນບໍ່ເຫັນຫັ້ນນະ. ບັງເສົາ. ເວລາຝົນຕົກ ອັນນັ້ນກໍຮົ່ວໝົດເລີຍ. ເວລາຝົນຕົກນີ້ເຄິ່ງຫ້ອງແລ້ວມັນບໍ່ໄດ້ຮຽນ ເວລາຝົນຕົກນະ. ອັນນີ້ຮົ່ວໝົດນີ້ນະ ອັນນີ້ເວລາຝົນຕົກແຮງລະນ້ຳອັ່ງຢູ່ນີ້ກໍ ແມ່ນບໍ່? ນ້ຳອັ່ງຢູ່ນີ້. ຄັນວ່າຍາມຮ້ອນນີ້ມັນຢູ່ກໍບໍ່ໄດ້ຖ້ວຍ. ອັດ ຮ້ອນທັງອັດທັງເມຍ ສາລະພັດ. ແຕ່ວ່າຍາມໜາວຕາມ ຄັນຍາມຮ້ອນລະຮ້ອນແຮງ ເພິ່ນວ່າ. ຍາມຮ້ອນລະຮ້ອນແຮງ. ກໍບໍ່ຄິດວ່າໄປໂຮງຮຽນກ່ອນນີ້. ໂອ້ ເປັນແບບນີ້. ຈະເບິ່ງເພດານ ເພດານຫ້ອງນີ້ຍັງດີເດ້ ຈະໄປເບິ່ງເພດານຫ້ອງນັ້ນແມ່. ແຕ່ກີ້ນີ້ ຄັນຊິວ່ານີ້ ເຂົາເຈົ້າຂັ້ນແຕ່ລະຫ້ອງ ແຕ່ລະຫ້ອງເນາະ ແລ້ວກໍຂັ້ນທາງກາງນີ້ແມ່ນບໍ່? ອັນນີ້ໝ່ອງອັນນ່າ ນີ້ລະ ເຂົາເຈົ້າເລີຍແບບວ່າແຍກອອກມາໃຫ້ເປັນໂຮງຮຽນ ແຕ່ວ່າມີຫຍັງກໍຊຸດໂຊມເບິດແລ້ວເນາະ. ບໍ່ຮູ້ວ່າຢູ່ນີ້ເປັນໂຮງຮຽນຊ້ຳ. ຄິດວ່າ ຂ້ອຍຕັ້ງແຕ່ຢູ່ມາຄິດວ່າໂຮງຮຽນນັ້ນເປັນໂຮງຮຽນ. ໂອ້ ຫຼາຍຄົນບໍ່ຮູ້ ອັນນີ້ມັນໂຮງຮຽນໃດ ເພາະວ່າໂຕນີ້ແມ່ນຕຶກເກົ່າຫ້ອງນອນຂອງພູເບ້ຍ ແລ້ວບັດນີ້ພູເບ້ຍເພິ່ນຍ້າຍໄປເຮັດຕັ້ງແຄ້ມຢູ່ບ້ານຫ້ວຍພຸ້ນແລ້ວ ລະເພິ່ນລະມອບອັນນີ້ໃຫ້ບ້ານ ລະບັດນີ້ມອບໃຫ້ເມືອງ ມອບໃຫ້ເມືອງ ລະບັດນີ້ໂຮງຮຽນມັດທະຍົມຫັ້ນລະມີນັກຮຽນຫຼາຍ. ໂດຍ. ມີນັກຮຽນຫຼາຍ ລະເພິ່ນລະແບ່ງເຮັດ ມ.ຕົ້ນຢູ່ນີ້ ມ.ຕົ້ນຢູ່ນີ້ປີນີ້ 200 ປາຍໃດ ນັກຮຽນຫ້ອງໜຶ່ງ 40 ປາຍ 50 ຄົນ ແຕ່ເບິ່ງນີ້ ອັນນີ້ນະ ນັກຮຽນ 40 ປາຍ 50 ຄົນນີ້ນັ່ງ ນີ້ນະ ສາມສີ່ໂຕະ ໂຕະໜຶ່ງ ໂອ້ ສາມສີ່ຄົນນະ ນັກຮຽນກໍຫຼາຍເນາະ ຂະໜາດຮ້ອນຂະໜາດເດັກນ້ອຍນະ ຢູ່ກໍບໍ່ໄດ້. ພັດລົມບໍ່ມີເນາະ ພັດລົມບໍ່ມີ ເຄື່ອງໃຊ້ໄຟຟ້າທຸກຊະນິດບໍ່ມີ. ເອົາ ບໍ່ມີດອກໄຟອີກຫວາ? ບໍ່ມີຫຍັງເລີຍ. ບໍ່ມີໄຟຟ້າເລີຍ. ບໍ່. ເອົາ ແລ້ວດອກໄຟນີ້ຊະ? ບໍ່ມີ ອັນນີ້ແມ່ນຂອງເກົ່າຂອງພູເບ້ຍ ແຕ່ວ່າມັນບໍ່ມີໄຟຟ້າ. ເຂົາເກັບອອກໝົດເລີຍນະ ເຂົາເກັບອອກໝົດເລີຍ. ສ່ຳວ່າຫ້ອງເປົ່າໆແມ່ນບໍ່? ບໍ່ມີຫຍັງເລີຍ. ຫ້ອງການຫັ້ນພໍໄດ້ໃຊ້ພັດລົມໜ່ວຍໜຶ່ງ. ຫ້ອງການຫັ້ນນະ ແລ້ວກໍມີອັນຫ້ອງຂອງຫົວໜ້າຫັ້ນ ເພິ່ນຈະມີຄອມພິວເຕີໂນ້ດບຸກເພິ່ນຫັ້ນ. ໂດຍ. ແລ້ວຄອມພິວເຕີຕັ້ງໂຕະນີ້ບໍ່ມີ. ພະນັກງານເຮົາທຸກຄົນເຂົາກໍຢາກຫຼິ້ນຄອມພິວເຕີຕັ້ງໂຕະຢູ່ ມັນບໍ່ມີ ເຂົາກໍຢາກຝຶກຢາກຫຼິ້ນເນາະ ບາງຄົນເຂົາກໍຮຽນມາດົນແລ້ວເຂົາກໍລືມໝົດຫັ້ນນະ. ໂດຍ. ຫຼາຍຢ່າງຢູ່ເນາະ ຂາດເຂີນເນາະ. ຂາດເຂີນຫຼາຍທີ່ສຸດໂຮງຮຽນຫຼັງນີ້ນະ ຄູກໍ ແຕ່ກໍຍອມຮັບອີ່ຫຼີວ່າຂາດເຂີນ. ຄູກໍຂາດ ນັກຮຽນຫັ້ນຫຼາຍປີນີ້ນະ ປີກາຍນີ້ເອື້ອຍມາ ແຕ່ວ່າທາງນັ້ນກໍມີຫ້ອງຮຽນກ່ອນ ຫ້ອງຮຽນກ່ອນທາງນັ້ນ ຫ້ອງຮຽນໝົດອັນນັ້ນນະ ແຕ່ວ່າເພດານຫັ້ນຊິລຸບໍ່ໄດ້ເລີຍ. ແຕ່ກໍຍອມຮັບວ່າໂຮງຮຽນນີ້ຊຸດໂຊມແຮງ ທີ່ຈິງແບບວ່າ ເອົາຕາມຊື່ແລ້ວຕ້ອງໄດ້ທຸບເຮັດໃໝ່. ແມ່ນໆໆ ໂຕຍ ມັນບໍ່ເໝາະກັບການເປັນໂຮງຮຽນ. ແມ່ນ ແຕ່ວ່າໂຮງຮຽນນີ້ສາມາດເຮັດກິດຈະກຳ ເຫັນບໍ່ ມື້ວານນີ້ຕີບຸນແຂ່ງຂັນເຈົ້າເມືອງນີ້ ກິດຈະກຳໂຮງຮຽນນີ້ຈະສ້າງໄດ້ເບິດ. ແມ່ນນະ. ມື້ວານນີ້ເຈົ້າເມືອງເພິ່ນກໍມາເດ້ ມາບອກ ເປັນນຳອັນນັ້ນຕິ ເປັນນຳອັນນ່າ ທຶນທາງເມືອງເພິ່ນກໍຍັງບໍ່ມີ ແມ່ນບໍ່? ເພາະວ່າເພິ່ນກະ ເປັນນຳອັນນ່າ ເປັນນຳຄົນເຢັນເບຍເປັນຕິ. ເວົ້າຫຍອກ ເວົ້າຫຍອກ. ທີ່ຈິງຄູນີ້ເປັນຄົນໄທບ້ານໂພນມ່ວງພຸ້ນເນາະ. ແມ່ນ. ຄົນໄທບ້ານດຽວກັນເບິດ ໄທບ້ານໜອງຫຼວງເດ້. ມີແຕ່ເພິ່ນນີ້ເນາະ. ອັນນີ້ໄທບ້ານໜອງຫຼວງ. ໄປເຮົາ ກໍແຫຼະ ຂອບມຸກຂອບໃຈເດີ FC ຫຼາຍໆ ຂອບໃຈ ຂອບໃຈບຸນຄຳນຳໂຊ ໄວ້ມີໂອກາດ ຢູ່ດີມີແຮງເດີ. ບໍ່ຮູ້ວ່າໂຮງຮຽນຢູ່ນີ້. ແມ່ນ. ໄວ້ມີໂອກາດ ບາງທີມື້ໜ້າໄດ້ມາໃໝ່. ຂອບໃຈ ຂອບໃຈ ໄປ ຂອບໃຈສະພານບຸນ ຂອບໃຈ. ໂອເຄ ນ້ອງຢູ່ດີມີແຮງ. ໄປ ດຽວເຮົາກັບກ່ອນ. ອັນນີ້ກໍຊິໄປກຽມເຄື່ອງ ຊິຂຶ້ນໄປວຽງຕໍ່ລະ. ແມ່ນ. ບໍ່ໄດ້ເຫັນລະວ່າຜູ້ຍິງຜູ້ຊາຍ ຍັງບໍ່ເຫັນຕິ. ເປັນຜູ້ຍິງກໍບັດນີ້. ໂອ້ ດີແລ້ວ. ເພາະວ່າເຂົາກໍຢາກໄດ້ຜູ້ຍິງເດ້. ຕາມມັກສິບແລ້ວກໍເປັນຜູ້ຍິງ. ແລກໆ ອັນໄດ້ຜູ້ຊາຍ ເພິ່ນວ່າເພິ່ນບໍ່ຢາກໄດ້. ໄດ້ຄ່າດອງເລີຍເນາະ ຫຼືວ່າ ຊິໄດ້ຄ່າດອງ. ລູກເອື້ອຍມີຜູ້ຊາຍສອງຄົນ ເອື້ອຍຕ້ອງໄດ້ຄ່າດອງ. ໂອ້ ຢູ່ນີ້ເປັນໂຮງຮຽນທຸກຄົນເອີຍ ຖືວ່າເປັນໂຮງຮຽນທີ່ຢູ່ໃນເມືອງ ແຕ່ຊຸດໂຊມແຮງ. ອັນນີ້ເຫັນບໍ່ ອ້ອມແອ້ມ ບ້ານນີ້ເປັນບ້ານໃຫຍ່ກໍ ໃຫຍ່ເນາະ. ເຂົາເຈົ້າແບບມີນັກຮຽນຫຼາຍ ເຂົາເຈົ້າແຍກກວ່າພີ້ເນາະ. ເພິ່ນກໍຫາບໍ່ຮູ້ວ່າເປັນໂຮງຮຽນ ມ.ຕົ້ນ ບໍ່ຄິດເລີຍນະວ່າຢູ່ນີ້ຊິເປັນໂຮງຮຽນນະ. ຊຸດໂຊມແຮງເນາະທຸກຄົນ. ແມ່ນໃຜໄປວ່າແບບຢາກຊ່ວຍເຫຼືອອ້າຍນ້ອງນັກຮຽນເນາະ ຫຼັກໆນີ້ ຄິດວ່າໜ້າຈະເປັນ ພັດລົມ ໜຶ່ງກໍພັດລົມ ສອງລະແມ່ນເວລາຝົນຕົກລະນ້ຳມັນຮົ່ວຫັ້ນແຫຼະ. ກໍບໍ່ຮູ້ຄືກັນວ່າໂຕຊິຊ່ວຍເຫຼືອໄດ້ບໍ່ ວ່າຊິເປັນ ຊິແບບວ່າຊິມີຜູ້ໃດແບບຊ່ວຍສົ່ງໃຫ້ບໍ່ຊີ້ນະ. ແລ້ວກໍບໍ່ຮູ້ກັນ ແຕ່ວ່າສຳລັບໂຕກໍຮູ້ສຶກມັນໂຊມແຮງ ໂຊມຈົນບໍ່ຄິດວ່າມັນເປັນໂຮງຮຽນ. ຫ້ອງໜຶ່ງ 30-40 ຄົນ ໂອ້ ຖືວ່າສົມຄວນເນາະ. ແອອັດສຸດເນາະ. ສົມຄວນ ແອອັດສຸດໆ. ພັດຍາມນີ້ມັນຍາມຮ້ອນ ພັດມີເສົາທາງກາງອີກ ບັງອີກ ໂອ້ ມັນບໍ່ເໝາະເລີຍເນາະ. ອ່ະ ເປັນຈັ່ງໃດກໍຕ້ອງຂໍຂອບໃຈນ້າບ່າວໂທນີ້ເດີ ທີ່ວ່າເພິ່ນຊ່ວຍເນາະ. ຫົກຊຸດ ຖືວ່າປະສົບຜົນສຳເລັດແລ້ວ. ສຳລັບຄລິບນີ້ ບາຍບາຍທຸກຄົນ ສະບາຍດີ.